ງ ພີ່ນ້ອງ. ອັນນີ້ຄືໃນໝູ່ບ້ານປາຈູດອນເດີພີ່ນ້ອງ ບ້ານປາຈູດອນ. ເຂົາເຈົ້າຈະຂຸດຂີ້ກະເດືອນ ຫຼັງຈາກຂຸດຂີ້ກະເດືອນແລ້ວຈຶ່ງໄປໃສ່ເບັດພີ່ນ້ອງ ພໍໄດ້ປາ ເອົາມາປີ້ງກິນ. ນີ້ ໂອ້ຍ ແລ່ນໜີໄປໃສ? ຂຸດໂລດ ຂຸດໂລດ. ໂອ້ຍ ນາງນ້ອຍ ຂຸດດີໆ ແມ່ ຊິໄດ້ຂີ້ກະເດືອນບໍ່ນີ້? ເປັນນາ ເປັນ ພໍດີບ່າວໂມຍໄດ້ມາແຕ່ປາກຊ່ອງນະພີ່ນ້ອງ ແລ້ວກໍເລີຍເຂົ້າໃນໝູ່ບ້ານປາຈູດອນຢູ່ແຄມທາງ ແລ້ວກໍພໍ້ເດັກນ້ອຍ ເຂົາເຈົ້າຂຸດຂີ້ກະເດືອນ ໄປໃສ່ເບັດພີ່ນ້ອງ ກໍເລີຍບ່າວໂມຍກໍໄດ້ລົງໄປຖ່າຍເດັກນ້ອຍ ນ້ອງໆ ມາຮັກອີ່ຫຼີ ຂຸດ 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 ຂຸດ. ຕົວມາເລີຍໄປບໍ່ໃສ່ ເອົາໄປ ຕົວເກ ຕົວເກເລີຍກ່ອນ ເອົາມາກັນເທລະໃນເຂດຊົນນະບົດພີ່ນ້ອງ ເຂດໃນໝູ່ບ້ານປາຈູດອນພີ່ນ້ອງ ເຮົາຈະເລາະເບິ່ງໄປນຳກັນພີ່ນ້ອງ ນີ້ເຂດໝູ່ບ້ານນີ້. ອັນນີ້ຄືບ້ານເຮືອນຂອງເຂົາເຈົ້າ. ໂອ້ ດັງໄຟຢູ່ນຳເນາະ. ໂອ້ໂຫ ເຂົາເຮັດຫຍັງ? ອໍ ຜູ້ບ່າວເຕະບານເດ້. ມາເລີຍອາ ເອົາມາໄປອັບເກຍ ບັນຕະເຣຍ ເອີຍ ຕະເຣຍໃໝ່ ເຊລຳ ປວນລຳ ເອີຍ ເອີຍ ເລີປວນລຳ. ພໍດີຖາມແມ່ເພິ່ນເນາະ ແມ່ເພິ່ນວ່າມາແຕ່ລ້ຽງຄວາຍ ຄວາຍມີແຕ່ສີ່ໂຕ ຕາຍຫຼາຍໂພດແລ້ວວ່າ ເສຍດາຍ. ຂອບໃຈ ຂອບໃຈ. ນີ້ເນາະ ພໍດີໄດ້ພໍ້ອ້າຍຜູ້ນີ້ເນາະ ລາວເປັນພະຍາດຜິວໜັງພີ່ນ້ອງ. ຈັກປີແລ້ວພະຍາດໃໝ່ນະລະ? ເອີຍ ໂດຍຍົມ ປະມານຈັກປີ? ວັນ 5-6 ປີ 5-6 ປີ. 7 ປີ. ເອົາມາເພິ່ນໃໝ່ ຮະ? ຖ້າພໍດີບາງທີນີ້ມີພີ່ນ້ອງຄົນໃດມີຢາເນາະ ສາມາດເອົາໃຫ້ເພິ່ນກິນໄດ້ພີ່ນ້ອງ ເພາະວ່າເພິ່ນເປັນກະ ບໍ່ແມ່ນ 5 ປີແລ້ວເນາະ 5 ປີປາຍແລ້ວແມ່ນບໍ່? ປະມານນັ້ນແຫຼະ ກະລຳບາກແຫຼະການຢູ່ການກິນພີ່ນ້ອງ ເວລານອນກາງຄືນ. ມັນບໍ່ຕ້ອງ ມັນກໍໃຫ້ຍົມນີ້ ໂທລະສັບກໍຕິດເດ້ ຕິດແຕ່ມືຖື ແລະຕິດແຕ່ໂທລະສັບ. ໂທລະສັບ ໂທລະສັບແລ້ວຕິດເລີຍ. ປັດ ປະຕັດເລີຍ ປະຕັດເລີຍ ປັດເລີຍ ປັດເລີຍ. ປັດລຳ ກະມັນນີ້ມັນບາດ ກັນຕົງໂກຣກ ແມ່ນ ນອນລຳໄໝ? ຢ່າມັນວ່າກະມັນ ໂຕນີ້ເລີຍເນາະ ຜູ້ໃດມີຢາສາມາດເອົາມາໃຫ້ໄດ້ເນາະ ກໍຄືບ່າວໂມຍມາແຕ່ປາກຊ່ອງເນາະ ພໍດີຮອດນີ້ກໍປະມານ 5 ໂມງແຫຼະ ກໍເລີຍໄດ້ເຂົ້າໄປຖ່າຍໃນໝູ່ບ້ານປາຈູດອນ ກໍເລີຍໄດ້ພໍ້ອ້າຍຜູ້ນີ້. ເອົາມາເລີຍ ເພິ່ນທຳໄມລະ ກໍຢາກຮູ້ລະ ກໍຢາກໃຊ້ ອຳໄຊເນາະ ຄືອຳໄຊເນາະ ພໍ່ອຳໄຊເນາະພີ່ນ້ອງ ເພິ່ນກໍມີລູກຫົກຄົນເນາະ ແລ້ວການທຳມາຫາກິນເພິ່ນອາດຈະຍາກເນາະ. ມັນເກັ່ງເດ້ ຫົກຄົນ ບໍ່ເກັ່ງບໍ່ໄດ້ແລ້ວ ໄດ້ຫົກຄົນພຸ້ນ ມັນຍັງຕ້ອງຕິດຢາຄຸມ ຍັງໄດ້ອີກຕໍ່. ນີ້ແຫຼະ ໃນຕົວນີ້ຄືວ່າອ້າຍເພິ່ນເປັນພະຍາດຜິວໜັງພີ່ນ້ອງ. ອຳໄຊແມ່ນບໍ່? ອຳໄຊເນາະ ເປັນພະຍາດຜິວໜັງ ບ່າວໂມຍກໍຊິຊູມໜ້ອຍໜຶ່ງພີ່ນ້ອງ. ນີ້ເນາະ ພະຍາດເພິ່ນ ຜູ້ໃດທີ່ມີຢາເນາະ ສາມາດ ຫຼືວ່າໄປຣີວິວໃຫ້ເພິ່ນໄດ້ເນາະ ເພື່ອເພິ່ນກິນລະດີ ແລະສາມາດໂຄສະນາຢາຕົວນັ້ນໄດ້ເນາະພີ່ນ້ອງ. ຄືອ້າຍເພິ່ນກໍລຳບາກຫຼາຍແຫຼະ ໄມ່ບິຕະບືຄັນນັ້ນເລີຍ ໃຫ້ເດົາ ຊອຍ ແຕ່ວ່າເພິ່ນກົດເອົາ ຊອຍເຮົາຄັນເຮົາ ກໍວ່າອັດຢູ່ແບບນີ້ກໍຄັນຕົ້ນໂຕພີ່ນ້ອງ ແຕ່ວ່າເພິ່ນກໍອົດເອົາ ຈຳເປັນແຫຼະ ເປັນມາ 5 ປີ. ວ່າພີ່ນ້ອງຄົນໃດສົນໃຈກໍເອົາໃຫ້ຢາໃຫ້ອ້າຍເພິ່ນໄດ້ເນາະ ຄືອ້າຍອຳໄຊພີ່ນ້ອງ. ໄກ່ກັນໄໝມາຊິນະລະ ບາ ລູກສາວສອງຄົນ ລູກຊາຍສີ່ຄົນເນາະ ຫົກຄົນເລີຍທັງໝົດ. ຈະບອກມີທີເຈັດອີກ ເອົາທີເຈັດທີແປດອີກ ຢ່າໄດ້ ພໍແລ້ວ ພໍແລ້ວລູກ ຫົກຄົນພໍເດີ ບໍ່ເອົາຫຼາຍດອກ. ຈື່ຕຸກແກ ອໍ ບໍ່ດອກ ຊິໄດ້ກະເຊົາຢູ່ດອກ. ແຕ່ວ່າບ່າວໂມຍ ອັນທີ່ຈິງນີ້ບ່າວໂມຍກະຢາກຈະຖ່າຍດົນໆເນາະ ແຕ່ວ່າບ່າວໂມຍກະຍັງ ຕອນນີ້ຮອດບ້ານບ່າວໂມຍກະປະມານ 30 ຫຼັກເນາະ ກະເລີຍຊິເດີນທາງຕໍ່ພີ່ນ້ອງ ລະບາງທີຊິໄປຖ່າຍຕໍ່ເທື່ອໜ້າອີກພີ່ນ້ອງ. ຄັນຜູ້ໃດມີຢາກະສາມາດເອົາໃຫ້ໄດ້ເນາະ. ທຳໄມໂຈລະວະ ທຳໄມໂຈ ໂຈ ບັນຕະຣຽວ ບັນຕະຣຽວ ເຊ ມາຕະຣຽວໄໝເອີຍ ອຸ້ຍ ໄດ້ເອີຍ ມາ ຊ່າງຮັບ ມາ ເອົາມາແລ້ວກະໄປຖ່າຍ ຖ່າຍຕົວ ຊະໂຣລະນະ ມືລຈາ ມືຈຶງເລີ ແຕ່ແຮລະມືຈຶງເລີ ອັນກຸຍໄກ່ ກຸຍແຕງກອລ ກຸຍຢ່າງດອກລະນອງ ມາຢ່າງດອກລະນອງ ບ່າວໂມຍກະຫົວຢ່າງດອກລະນອງ ດອກໂຊກ ດອກໂຊກ ກຸຍໄກ່ ກໍຄືແມ່ເພິ່ນວ່າ ເຂົ້າກະຕາຍໝົດເນາະ ແດດຝົນບໍ່ໄດ້ຕົກ ໜູກະກິນແມ່ນບໍ່? ຕົ້ນເພິ່ນຢູ່ເນາະ ຊ່ວງນີ້ຝົນບໍ່ໄດ້ຕົກ ລະເບິ່ນລະ ເບິ່ນກຽວກິດມາລະ ພັນພັນບໍ່ກຽວກິດ ຈະເອົາອອກຫາ ຈະເອົາອອກ ເອົາ ອຳໄທຕະກີ້ກູຕອກ ມາຈາກໝໍເກ ໃຫ້ໝໍລະແມ່ນຕອລະ ມາເລ ປາເລມາໝົດດອກ ລະອຶລະໂບຈາ ມາຈາກໝໍເກ ເດັກນ້ອຍເອັກເຂົ້າກ້ອງນຳພີ່ນ້ອງ ຄືບ່າວໂມຍກະເມື່ອຍຫຼາຍ ນີ້ແຫຼະ ໃນໝູ່ບ້ານປາຈູດອນເດີ ຕອນນີ້ເດີ ຄືບ່າວໂມຍກະໄດ້ໄປຫຼິ້ນເລັກໆນ້ອຍໆແດ່. ບາ ຮໍ ບຶລຈາຮໍ ມາໃຫ້ຈາ ໂດຍເນາະ ຄືແມ່ເພິ່ນເວົ້າເນາະວ່າ ໂອ້ ຝົນກະບໍ່ໄດ້ຕົກເນາະ ເຂົ້າກະຕາຍເນາະ ແລ້ວກະປີໜ້າຈັກຊິກິນຫຍັງກະບໍ່ຮູ້ ແລ້ວກະເປັນແມ່ໝ້າຍແດ່ແມ່ນບໍ່ເຈົ້າວ່າ? ກະເປັນແມ່ໝ້າຍແດ່ເນາະ ຜົວກະຕາຍແລ້ວ ຜົວກະຕາຍແລ້ວເນາະ ເຂົ້າກິນກະບໍ່ມີ ເຂົ້າກິນກະບໍ່ມີ. ບໍ່ ພໍດີບ່າວໂມຍມາແຕ່ປາກຊ່ອງ ກະເລີຍໄດ້ເຂົ້າໄປຖ່າຍໃນໝູ່ບ້ານປາຈູດອນເດ້ ແລ້ວກະໄດ້ພໍ້ແມ່ເພິ່ນ ແບບວ່າກະເລົ່າຄວາມທຸກໃຈໃນໃຈເນາະພີ່ນ້ອງ ກະຄືວ່າບໍ່ໄດ້ມີຫຍັງເນາະ ສວນມັນກະຕາຍ ແລະບົນໝາຍຕະເນາະ ປູກບໍ່ໄດ້ ແລະຕາຍ ປົວປາ ປົວປາ ປູກບໍ່ໄດ້ ປົວບໍ່ໄດ້ ປົວປາ ຕາຍເອີຍ ຕາຍເອີຍ. ມາເລີຍ ຢາກເສື ມາເລີຍຕົວໄລ ກິນຕະເລີຍ ກິນຕະກະຕຸກ. ວ້າຍ ຕາຕະເລີຍ ຕາຕະເລີຍ ມາ ອັນມາ ຂຸດຂີ້ກະເດືອນບໍ່ໄດ້ຫຍັງ ວ່າຊິໄປໃສ່ຈັ່ງໃດ ບໍ່ໄດ້ໃສ່ເບັດດອກ ອັນນີ້ ແໝ່ ສາວ ມີແຕ່ຄົນງາມໆ. ສະບາຍດີພີ່ນ້ອງ ຕອນນີ້ເນາະ ພໍດີບ່າວໂມຍກະຮອດໃນບ້ານນາງອອນຄືເກົ່າເນາະພີ່ນ້ອງ ກະຄືບ່າວໂມຍໄດ້ມາແຕ່ປາກຊ່ອງ ແລ້ວກະຕອນນີ້ກະດີ ພໍດີຮອດເຮືອນຂອງສາວອອນພີ່ນ້ອງ ແຕ່ເຮົາກະຊິໄປເບິ່ງນຳກັນເນາະ ພໍດີຂ້ອຍໄດ້ພໍ້ລາວຢູ່ຫັ້ນເນາະ ແລ້ວກະພໍດີລາວມາຢູ່ເຮືອນລາວ ເຮົາຈະໄປເບິ່ງນຳກັນເນາະ. ໂອ້ຍ ພໍດີໄດ້ພໍ້ລາວເລີຍພີ່ນ້ອງ ຄື FC ຢາກເບິ່ງຫຼາຍຄົນເນາະ ໃຫ້ຂ້ອຍໄປຖ່າຍ ຕະມາໄມໂຈ ພໍດີພໍ້ສາວອອນແລ້ວເດ້ ນີ້ແຫຼະ. ໂອ້ຍ ກະຫຼາຍຄົນຢາກເບິ່ງເນາະ ຄອມເມັນຢູ່ຫັ້ນວ່າໃຫ້ຂ້ອຍໄປຖ່າຍ ຂ້ອຍກະໄດ້ມາເອງພີ່ນ້ອງ. ໂອ້ FC ແຕ່ໄທພຸ້ນເດ້ ຢາກເບິ່ງເດ້ ເຂົາແຊັດຫາຂ້ອຍບັກຫຼາຍໆ. ໂອ້ ເຈົ້າຄືບໍ່ໄດ້ເບິ່ງຢູທູບຂ້ອຍບໍ່? ຈະຕິດຕາມຈັກໜ້ອຍ ຈັກໜ້ອຍຂ້ອຍໃຫ້ຕິດຕາມເດີ. ໂອເຄ ເຈົ້າໄປກ່ອນ ຂ້ອຍຊິໄດ້ພໍ້ຕົວຈິງແລ້ວເນາະ ຄືຫຼາຍຄົນກະຢາກເບິ່ງອີ່ຫຼີ. ໂອ້ ບໍ່ທຳມະດາເວີຍ ປາ ບາງຄົນກະຄອມເມັນຢູ່ຫັ້ນ ຂໍເຟສແດ່ ອີ່ຫຼີເດ້. ຕົວເກັ່ງແທ້. ໂອ້ ຈັກໜ້ອຍຂ້ອຍຊິໃຫ້ເຈົ້າເບິ່ງ ໄດ້ເຫັນຕົວຈິງເນາະ. ຂ້ອຍຊິໃຫ້ນາງອອນຕິດຕາມຢູທູບ. ໂອ້ ແຈ້ງດີ ເຫັນຕົວຈິງ ໂອ້ ໂຄດໜ້າຮັກເລີຍ. ນີ້ແຫຼະ ອັນນີ້ກໍຄືຮ້ານຂອງນ້ອງເພິ່ນນະພີ່ນ້ອງ. ຮ້ານນີ້ກໍໄດ້ຂາຍພວກຂະໜົມ ພວກນ້ຳດື່ມ ຫຼາຍຢ່າງດອກ ຂະໜົມອີ່ຫຍັງກໍມີເນາະ. ນີ້ ບ່ອນຮ້ານນ້ອງເພິ່ນ ມີຢາສະຫົວ ມີທຸກຢ່າງ ວ່າງ່າຍຊະ ຫຼືວ່າອາດຈະນ້ອຍ ຮ້ານກໍມີທຸກຢ່າງເດີ. ນີ້ແຫຼະເຈົ້າຂອງຮ້ານ ເຈົ້າຂອງຮ້ານນີ້. ໂປໂຕໂຣ ໄວສັກ ໄວສັກປົງ. ແຕ່ມີຂາຍເຄື່ອງເດ້ ແບບເວລາເຂົາເບິ່ງແລ້ວມັນມີສຽງເພງມັນບໍ່ໄດ້ຫັ້ນນະ ນີ້ເລີຍ ເພາະວ່າຢູທູບເຂົາບໍ່ໃຫ້ເຮັດແນວນັ້ນ. ມີຫຍັງອັນນີ້ ເຫຼົ້າບໍ່? ຕອນເຈົ້າລົງເທົ່າໃດຄົນກົດວະ? 10,000 ເຂົາເບິ່ງ ຄລິບເຈົ້າໄດ້ມີແຕ່ຄລິບດຽວແລ້ວກໍໄດ້ 10,000 ອີ່ຫຼີ. ຄົນກົດກໍປະມານ 100 ປາຍນີ້ແຫຼະ ຫຼືວ່າຊິເຂົ້າ 200. ຢູ່ໃສເຈົ້າຊິລົງ? ຮະ? ເຈົ້າລົງຢູ່ໃສ? ຢູທູບ ບໍ່ແມ່ນເຟສບຸກ ຢູທູບ. ເຄີຍເບິ່ງຢູທູບບໍ່? ບໍ່ ຈັກໜ້ອຍຂ້ອຍຊິໃຫ້ເບິ່ງ ຂ້ອຍໃຫ້ເຈົ້າຮູ້ເລີຍຢູທູບ ແລ້ວໃຫ້ຕິດຕາມເລີຍ. ພໍດີຂ້ອຍມາແຕ່ປາກຊ່ອງໄດ້ນີ້ເລີຍ ເຂົາເມັ້ນຫຼາຍເລີຍ ເປັນຫຍັງຄືບໍ່ລົງຄລິບ? ວ່າ ໂອ້ຍ ຂ້ອຍຍັງນວດກໍບໍ່ໄດ້ແທ້ເລີຍ ເຮັດວຽກຢູ່ຫັ້ນຈົນເມື່ອຍ ຫາກໍອອກແຕ່ສວນໄດ້ນີ້ເດ້. ນີ້ກໍຜູ້ສາວເດ້ນີ້ເດ້. ໂອ້ຍ ນ້ອງເຈົ້າບໍ່? ບໍ່ແມ່ນ. ໂອ້ຍ ເຂົາເປີດຕູ້.